ເອົາ ພໍ່ແມ່ພີ່ນ້ອງເນາະ ຕອນນີ້ກໍເປີດພາບມາທີ່ບ້ານຕອກສະໝິງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ ວ່າຊິມາຢ້ຽມມາຢາມທາງແມ່ເຖົ້າຕາບອດ ພີ່ນ້ອງເນາະ ເພາະວ່າຊ່ວງນີ້ນີ້ ບ່າວຕູນກັບບ່າວນົງກໍຄືວ່າ ເຮືອນນ້ອງກະເດີຍກໍຍັງພັກວຽກຢູ່ ຍັງຢຸດງານຢູ່ ເພາະວ່າຄະລຳແຕ່ພຸ້ນ ກໍບໍ່ໄດ້ໄປອັບເດດຢູ່ບ່ອນຫັ້ນ ໂອເຄ ພີ່ນ້ອງເອີຍ ກ່ອນຊິເຂົ້າໄປຫາທາງແມ່ເຖົ້າຕາບອດ ກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປ ພີ່ນ້ອງເນາະ ນີ້ຮ້ອນອີ່ຫຼີບ້ານອັນນີ້ ຮ້ອນແທ້ຮ້ອນວ່າກວ່າບ້ານເຮົາເລີຍນະ ເບິ່ງແຕ່ນີ້ແຫຼະພີ່ນ້ອງເອີຍ ໜ້າແດງ ນີ້ມານຳກັນ ມານຳກັນກັບບ່າວນົງເພິ່ນສອງຄົນພີ່ນ້ອງເອີຍ ໂດຍ ສະບາຍດີ ພໍດີມາຢ້ຽມມາຢາມທາງແມ່ເຖົ້າເພິ່ນ ກະພໍດີໄດ້ເອົາຂອງມາ ຄືຖົງຢາງຊີບ ທາງແມ່ຕິວ ຖົງຢາງຊີບຂອງແມ່ຕິວເພິ່ນ ຢູ່ເຢຍລະມັນ ເພິ່ນຢູ່ເຢຍລະມັນບໍ່? ໂອ້ ແມ່ຕິວເພິ່ນຢູ່ເຢຍລະມັນ ແຕ່ລາວເປັນຄົນໄທ ຄົນໄທບໍ່? ເພິ່ນເປັນຄົນໄທ ແລ້ວກໍເພິ່ນຢູ່ເຢຍລະມັນ ແລ້ວກໍເພິ່ນໄດ້ ຄືເອີ້ນວ່າເພິ່ນໄດ້ເອົາ ເພິ່ນໄດ້ສັ່ງວ່າຊັ້ນຊະ ສັ່ງ ສັ່ງໃນຮ້ານບ່າວນົງ ສັ່ງຮ້ານບ່າວນົງ ເປັນຖົງຢາງຊີບ ເອົາມາສອງ ເອົາມາສອງ ຍັງສອງຢູ່ເຮືອນ ຍັງສອງບໍ່ຢູ່ເຮືອນ ໝົດ ພໍດີນຳບ່າວຕູນອີກໜຶ່ງ ກໍລວມທັງໝົດເທົ່າໃດ? 10 10 ບໍ່? ແຕ່ວ່າເຮົາກໍ ທີມງານເຮົາບໍ່ຄ່ອຍມີເວລາໄປແຈກແດ່ ກໍເລີຍຍັງບໍ່ຮູ້ໝົດຈັກເທື່ອ ແຈກຫຼາຍເຕີບ ຖ້າໄປແຈກເດີ ມີ ນ້ອງຊິມ ນ້ອງຊິມ ນ້ອງເດີມ ນ້ອງເດີມ ແຕ່ວ່ານ້ອງເດີມນັ້ນບໍ່ໄດ້ອັດເນາະ ບໍ່ໄດ້ຖ່າຍ ຟ້າວເດ້ ຟ້າວກໍເລີຍບໍ່ໄດ້ຖ່າຍ ມີແຕ່ຖ່າຍຮູບໃຫ້ ແລ້ວກໍຖ່າຍຄລິບສົ່ງໃຫ້ແມ່ເພິ່ນ ຖ່າຍຮູບຊື່ແຈກ ແລ້ວກໍສົ່ງໃຫ້ແມ່ເພິ່ນ ນ້ອງເດີມ ເພາະວ່າຟ້າວເດ້ ຕອນນັ້ນມັນຄ່ຳນີ້ ຟ້າວໄປຟ້າວມາ ໂອ້ ໄປຜູ້ດຽວມື້ນັ້ນ ແມ່ນ ໃຫ້ນ້ອງໄປຜູ້ດຽວ ຢ້ານ ບ່າວຕູນບໍ່ໄດ້ໄປນຳ ກໍເລີຍຟ້າວ ໄປຄົນດຽວ ຢ້ານ ໂອເຄ ພີ່ນ້ອງເນາະ ມີສອງອັນ ໄດ້ຖືສອງອັນ ເພາະວ່າເຮົາກໍບໍ່ ມີເວລາແຫຼະ ກໍຂໍໂທດຂໍອະໄພນຳແມ່ເພິ່ນເນາະ ໂດຍ ຂໍໂທດຂໍອະໄພຫຼາຍທີ່ບໍ່ທວງບໍ່ທັນ ໃນການໄປແຈກໄປຈ່າຍ ພໍດີນີ້ກໍໄດ້ມາທາງບ້ານຕອກສະໝິງ ກໍຊິໃຫ້ ຕົວນີ້ຂອງທາງແມ່ເພິ່ນນັ້ນ ອີກຜູ້ໜຶ່ງ ໂດຍ ຊື້ຂອງກິນ ກໍພໍດີຊິເຂົ້າໄປຫາ ໄປນຳກັນເລີຍບໍ່ ບ່າວນົງ? ໄປນຳກັນ ໄປ ມາ ຈັບກ້ອງໃຫ້ ໄປ ສະບາຍດີເດີພີ່ນ້ອງເອີຍ ຮ້ອນອີ່ຫຼີບ້ານອັນນີ້ ບໍ່ມີໃຜຢູ່ພີ່ນ້ອງເອີຍ ຈັກໄປໃສເນາະ ຈັກໄປໃສ ທາງພໍ່ເພິ່ນກໍບໍ່ເຫັນຢູ່ ຜູ້ທີ່ ເຮັດເຮືອນນຳກັນ ເຮັດເຮືອນນຳກັນນັ້ນ ແຕ່ວ່າລົດນີ້ຍັງຢູ່ ລົດເນາະ ຫັ້ນເດ້ ໂອ້ ເວົ້າເລີຍ ເວົ້າຜູ້ດຽວເລີຍ ຄິດວ່າ ເອື້ອຍຢູ່ເລີຍນຳລາວ ຢາກເປັນຜູ້ເວົ້າ ແມ່ນ ເອົາລ່າມມາກເລີຍ ກໍຄືເອື້ອຍຂອງນ້ອງຈັນ ແມ່ເອື້ອຍຂອງນ້ອງຈັນ ເອື້ອຍຂອງນ້ອງຮາມພະຈັນ ພີ່ນ້ອງເອີຍ ໃສ່ເພິ່ນບໍ່? ບໍ່ ໃຫ້ເຈົ້າກໍໄດ້ ຕິດໃນນີ້ບ່ອນເຫຼັກນີ້ກໍໄດ້ ຕິດໂລດ ສະບາຍດີເດີ ສະບາຍດີ ໂດຍ ສະບາຍດີກ້ອງ ສະບາຍດີ ໂດຍ ໄປຫາທາງເອື້ອຍຂອງນ້ອງຮາມພະຈັນ ຊື່ຈັ່ງໃດລະ? ຊື່ຫອຍ ຊື່ຫອຍ ພີ່ນ້ອງເອີຍ ບ່າວຕູນເຄີຍຖ່າຍກັບບ່າວເຈັບຕອນນັ້ນ ເຄີຍຖ່າຍຕອນຢູ່ເຮືອນພຸ້ນລະ ພໍດີບໍ່ມີຄົນຢູ່ເຮືອນກໍເລີຍຫາເພິ່ນມາ ພີ່ນ້ອງ ນັບແຕ່ເຮັດເຮືອນອັນນີ້ມານີ້ບໍ່ໄດ້ມາເລີຍເດ້ ບ່າວຕູນນະ ຄັ້ງແລກເລີຍ ມາຢ້ຽມມາຢາມທາງແມ່ເຖົ້າເພິ່ນ ແຕ່ມາເຮັດມຸງນີ້ນະ ພໍດີເຮັດບໍ່ແລ້ວຕອນນັ້ນເນາະ ບ່າວນົງກັບບ່າວຕູນເຮັດບໍ່ແລ້ວ ເພິ່ນບ່າວເຈັບເພິ່ນມາຊ້ຳແລ້ວເລີຍ ເຮົາຄາເຮືອນນ້ອງສາລີເດ້ ແມ່ນໆໆ ນີ້ກໍຊິແມ່ນເຄື່ອງນີ້ ຊິແມ່ນເຄື່ອງຂອງບ່າວເຈັບແລ້ວຊື້ໃຫ້ ຄັນຈື່ບໍ່ຜິດ ເຫັນນຳຄລິບລາວ ເຫັນໃນຄລິບລາວເດ້ ສຸດຍອດຫຼາຍບ່າວເຈັບເນາະ ຊື້ເຄື່ອງຊື້ຂອງມາໃຫ້ ທາງແມ່ພິມບໍ່? ແມ່ພິມບໍ່? ຄັນຈື່ບໍ່ຜິດກໍຈະແມ່ນແມ່ພິມ ແມ່ພິມ ແມ່ເພັນນີ້ແຫຼະ ສາມຄົນ ສີ່ຄົນ ແຕ່ກີ້ຢູ່ລຸ່ມແລ້ວແຕ່ກີ້ເນາະ ເໝັນຂີ້ໝູແລ້ວແຕ່ກີ້ ກໍຍັງຢູ່ເນາະ ໂຕເກົ່າ ມາ ນີ້ເດ້ ມາແຕ່ນະ ແຕ່ວ່າ ມາຕັ້ງແຕ່ຍັງເປັນປູຢູ່ນະ ພາກ ເບິ່ງ ເບິ່ງ ຂະໜາດເຮືອນນີ້ຫຍັບມາພີ້ ຄອກໝູຫຍັບມານຳອີກ. ກໍຫຍັບເຮືອນອັນນີ້ມານີ້ກໍບໍ່ຢາກໃຫ້ມັນຕິດຄອກໝູແລ້ວເນາະ. ຕະກີ້ຢູ່ພຸ້ນເນາະ ບໍ່ໄດ້ຕິດຄອກໝູ ມັນກໍຫຍັບມາພີ້. ຝົນຕົກແລ້ວກໍມ້າງອອກນັ້ນ ໃຫ້ມັນມານອນຢູ່ນີ້. ສະແມ່ນຢາກໃຫ້ໝູມານອນອັນນີ້ ຄືບໍ່ໃຫ້ ຄືບໍ່ ນີ້ແອມນີ້ເລີຍເນາະ. ຕົວເກົ່າເນາະ. ເອີ ຕົວເກົ່າຫັ້ນເລີຍ ແລ້ວກໍໃຫ້ໝູເຂົ້າໄປນອນຢູ່ຫັ້ນ. ສັງກະສີເນາະ ມັນກໍຄົບແລ້ວເດ້. ແມ່ນ ມັນມີສັງກະສີເກົ່າເລີຍເດ້ຢູ່ຫັ້ນ. ແຕ່ວ່າບໍ່ຈື່ແລ້ວມູນຄ່າເທົ່າໃດເຮືອນອັນນີ້. ເພາະວ່າງົບມານຳບ່າວເຈັບແດ່. ບ່າວເຈັບບໍ່? ແມ່ນ ນຳບ່າວເຈັບກໍມີ ນຳບ່າວນູນ. ອໍ ເປັນນຳບ່າວຕູນບໍ່ມີພີ່ນ້ອງ ສຳລັບເຮືອນແມ່ເຖົ້ານີ້. ມັນລືມແລ້ວ ມັນດົນ. ບ່າວນູນກໍປະມານເທົ່າໃດ 2 ລ້ານປາຍ ຫຼື 3 ລ້ານນີ້ແຫຼະ. ຖືວ່ານັບໄດ້ແລ້ວເນາະ ຜົນງານຂອງລາວໃຕ້ເຮົາກໍສີ່ຫຼັງແລ້ວເນາະ. ເອີ ຫ້າຫຼັງ ຫ້າແລ້ວບໍ່? ຫ້າຫຼັງນ້ອຍນີ້. ເອີ ຫຼັງນີ້ຫຼັງອ້າຍນ້ອຍ ນັບໄດ້ແລ້ວ. ສະບາຍດີເດີ ອາຈະເດີ ອາກະເດີ. ອາກະບໍ່? ອາໂນຍ. ອາໂນຍ. ເອີ ສະບາຍດີເດີ ອາໂນຍເດີ. ອາຍຸລະເຕີຍ ອາໂນຍ ນອບ. ເອີ ນອບ ສະບາຍດີ. ນອບ ເອີ ນອບ ເອີ ນອບ ເອີ ສະບາຍດີ. ເຫັນບໍ່? ແວມຕະໝໍ ໄວ້ມາກະເຮົາແຕ້ມ. ບໍ່ເຫັນຫຍັງເລີຍ. ເພິ່ນວ່າບໍ່ເຫັນປານໃດ. ລາວບໍ່ເຫັນແລ້ວເດ້. ມາຢູ່ເຫັນ. ກິນເຂົ້າແລ້ວບໍ່? ແລ້ວ. ເຢາະຈ້າ. ເຢ ແລ້ວ ເພິ່ນວ່າ. ອາຣອມມັນບອນຈ້າ. ອາງາຕັກດອງ. ອາຈານ ອັນນີ້ ອາເອນໄທ. ເພິ່ນວ່າພວກລູກຫຼານແຕ່ພຸ້ນ ເຮືອນຢູ່ພຸ້ນມາໃຫ້ ແຕ່ເຮືອນແຕ່ເທິງມາໃຫ້ນີ້. ລູກເຈົ້າຜູ້ຢູ່ນີ້ໄປໃສລະ ຜູ້ຊາຍຫັ້ນ? ລູກຫງາຍ ລະແຕ່ມານີວົງ ດັດກໍໄດ້ງູໂນເວີຍອອຍ. ເອີ ຂວງ ເພິ່ນວ່າໄປສວນ. ໄປສວນ. ໃຜເບິ່ງເຈົ້າມື້ນີ້? ຜູ້ໃດເບິ່ງເຈົ້າມື້ນີ້? ເພິ່ນວ່າບໍ່ມີໃຜ. ບໍ່ມີໃຜເບິ່ງເລີຍ. ສະບາຍດີບໍ່? ຈັກກໍບໍ່ຮູ້. ລະແຕ່ອາໄມສະບາຍດີ ຢາໄມເກີດອະໄລໄດ້ ຢາໄມດອງ. ຕິໂດໄລກໍດອງດອກ. ມາແຕ່ນົກກໍດອກໄອ. ເພິ່ນວ່າໃດ? ເພິ່ນວ່າກະບໍ່ສະບາຍປານໃດ ເຈັບໂຕເກົ່າຫັ້ນແຫຼະ. ເຈັບໂຕເກົ່າ. ເຈັບຕາ. ເພິ່ນເຈັບຕາ ພີ່ນ້ອງເອີຍ. ອັນຫຍັງ ອີຫຍັງ ຈະເອົາອີໂດກາ ກະໄວ້ຢາ. ເພິ່ນວ່າບໍ່ມີຢາ. ບໍ່ມີຢາ. ຢາເຈັບຕາແດ່ບໍ່? ຢາດີເຈັບຕາ. ບໍ່ມີ ຢາຢອດ. ເອີ ຢາຢອດ. ຄັນຊື້ປະມານເທົ່າໃດເນາະ ອ້າຍໜຸ່ມ? 15 ພັນບໍ່? 70 70 ມັນຄິດວ່າ 15. ບໍ່ມີເດ້ ແຕ່ວ່າມັນກະຢອດຄືເກົ່າແລ້ວລະ ເປັນນັ້ນເດ້. ກໍເປັນ ເອີ້ນວ່າ ເຂົາໄປກວດກໍຢ້ານເປັນເບົາຫວານເນາະ. ຈັກແຫຼະ ເບົາຫວານລົງຕາ. ເພາະວ່າເຈັບດົນແລ້ວເນາະ. ເອີ ດົນແລ້ວ ຫຼາຍປີ. ຕັ້ງແຕ່ນ້ອຍໆພຸ້ນ ພີ່ນ້ອງເອີຍ. ມື້ນີ້ລະ ມາອ້ອຍອີກ. ນີ້ຊະນີມັນເປິງເນາະ ເຄິ່ງປີອະ. ນັ້ນແຫຼະ ເພິ່ນວ່າບໍ່ຫຼາຍປີປານໃດ ເພິ່ນວ່າ. ຫຼັງເຄິ່ງປີ. ເຄິ່ງປີ ເຄິ່ງປີ 6 7 ເດືອນເດ້. ເພິ່ນຕາບອດແດ່ ກຳລັງເຄິ່ງປີ. ຫາກຂ້ອຍໄລ່ແຕ່ຂ້ອຍຍັງນ້ອຍ ເພິ່ນກໍຕາບອດແຫຼະ. ແຕ່ຍັງນ້ອຍເກີດມາປຸບເຫັນຕາບອດເລີຍ. ໂອ້ຍ ດົນແລ້ວຊັ້ນ. ປະມານໄດ້ບໍ່ 20 ປາຍກວ່າປີ 30 ສຳຫັດ. ແມ່ນ ລາວບໍ່ຈື່ບໍ່ຕິແຫຼະ ສະຕະວັດ ລາວເຖົ້າ ເຂົ້າສອງສະຕະວັດແຫຼະ. ໂອເຄ ມື້ນີ້ລູກມາຢ້ຽມຊື່ເດີ ມາຢ້ຽມທາງແມ່ເຖົ້າເດີ ບໍ່ໄດ້ເອົາຫຍັງມາ. ພໍດີມາກັບທີມງານເບົານຸ່ງ ມາກໍເລີຍມາຢ້ຽມມາຢາມ ມາເບິ່ງວ່າສະບາຍດີບໍ່? ບໍ່ໄດ້ເຈັບບໍ່ໄດ້ໄຂ້ບໍ່? ເຫັນປິດປະຕູມື້ກີ້ນີ້ ບ່າວຕູນຈົ່ມແລ້ວໃນໜ້າທາງຫັ້ນ. ໂອ້ ແມ່ຕູ້ນີ້ໄປໃສເນາະ? ຍ່າງໄດ້ແລ້ວບໍ່? ຄືບໍ່ເຫັນມີໃຜຢູ່ເຮືອນ. ແທ້ມາເບິ່ງກໍຍັງແຕ່ງໂຕຢູ່ນັ້ນ. ເພິ່ນແຕ່ງໂຕບໍ່ມື້ກີ້ ຫຼືວ່າແນວໃດ? ຕອນເຈົ້າມານີ້ລາວເຮັດຫຍັງ? ລາວອາບນ້ຳ. ລາວອາບນ້ຳ. ອາບເອງເລີຍບໍ່? ອາບເອງຫັ້ນແຫຼະ. ແຕ່ວ່ານ້ຳນີ້ເພິ່ນໄດ້ຕັກໃຫ້. ອັງໄງ ຍຶດດັງດາຂະໄມ. ເພິ່ນວ່າຮາດ. ຮາດ ລູກລາວ. ລູກຫຼານເພິ່ນຫັ້ນແຫຼະ. ແຕ່ວ່າບໍ່ມີອັນນັ້ນຢູ່ນີ້ເນາະ ມີແຕ່ຊອຍເນາະ. ຄັນມີກໍຊ່ອຍໃຫ້ເພິ່ນກິນເລີຍ ແຕ່ບໍ່ມີກໍຢ່າລະ ກໍມັນເປັນຖົງຊີບເດ້ ຖົງຢາງຊີບ ເກືອແປ້ງນົວ. ມີເກືອແປ້ງນົວ ເພິ່ນກໍຊິເຮັດກິນບໍ່ເປັນດອກ ໃຫ້ລູກຫຼານເພິ່ນເຮັດກິນ. ລູກຫຼານນັ້ນແຫຼະ ແບະປະໃຫ້ແລ້ວ ແລ້ວເຂົາກໍຊິເຮັດໃຫ້ກິນບັດ. ແມ່ນ ເຮົາກໍໃຫ້ລາວ ແຕ່ໃດລາວກິນບໍ່ໄດ້ ລາວກໍແບ່ງປັນຜູ້ອື່ນ ຢ່າງນ້ອຍໆເພິ່ນກໍ ເຂົາຊ່ອຍແລ້ວເດ້ ເຂົາເບິ່ງເຂົາແຍງ. ແມ່ນ ເພິ່ນນັ້ນ ຜູ້ໃຫຍ່ຫັ້ນຊ່ອຍເພິ່ນ ເພິ່ນນັ້ນຊ່ອຍຕໍ່ ເກີນວ່າ ເພາະວ່າເພິ່ນກິນບໍ່ໄດ້ເດ້ ຄືເກືອແປ້ງນົວເດ້ ເຮັດຈັ່ງໃດເນາະ. ປະນຳເຂົາ ເຂົາເຮັດໃຫ້ລາວກິນ. ແມ່ນ ປະນຳເຂົາ ໃຫ້ເຂົາເຮັດກິນບາດນີ້. ມັນຈະມີສີ່ຫໍ່ ມີເກືອ ແປ້ງນົວ ແຟັບ ປາແດກ ແລ້ວກະສະບູກ້ອນ ໃຫ້ເຈົ້າອາບນ້ຳເດີ. ສິ່ງທີ່ລາວເຮັດໄດ້ຕອນນີ້ຄືຕົວນີ້ແຫຼະ ທີ່ໃຊ້ໄດ້. ອັນນີ້ກັບແຟັບນີ້ແຫຼະ ແລ້ວກະມີ ນັ່ງກໍໄດ້. ບໍ່ເປັນຫຍັງ. ຢືນໄດ້ຍັງ? ນັ່ງ. ຂ້ອຍຢາກຢືນ. ໂອ້ ເຮັດຫຍັງເມື່ອກີ້ຢູ່ພຸ້ນນັ້ນ? ຍ່າງໄປ ຕາກເຂົ້າ. ຕາກເຂົ້າ ຄືຊິຮ້ອນແຮງເນາະ ເຫັນແຕ່ລະຫຼັງຄາເຮືອນນີ້ ນອນແຕ່ຢູ່ໃນກອງລາງເລີຍ ພີ່ນ້ອງເອີຍ. ແມ່ນ. ຮ້ອນອີ່ຫຼີເດ້. ຮ້ອນແຮງບໍ່? ຮ້ອນ. ບໍ່ໄດ້ເບິ່ງຈັກອົງສາເນາະ ຢູ່ບ້ານນີ້ເນາະ. ໄດ້ສ່ຳ 29 ເພາະວ່າຢູ່ບ້ານເຮົານີ້ບໍ່ຮອດ 29 ຮ້ອນອີ່ຫຼີນີ້. ຮ້ອນເລີຍ. ພໍໄດ້ແລ້ວ 30 ອົງສາ. ພໍໄດ້ແລ້ວຊິເຮັດກິນໃຫ້ທາງແມ່ເຖົ້າເພິ່ນເດ້ນີ້. ມີຕິພີ່ນ້ອງລະ? ມີ. ມີບໍ່ພີ່ນ້ອງລະ? ກັນລຽບຍັງກໍໄດ້ງະ. ເອົາ ຕົວຜູ້ເຮັດໃຫ້ກິນນັ້ນໃຜ? Angai da tak dong hamai belhai perjam, angai serdong do. A en angai. Angai kan mon. Da dong hamai perjam belhai ແມ່ນແຕ່ໃນຈ້າໄດ. ມີແຕ່ໃຜໃຫ້ລາວກິນຄູ່ມື້? ມີລຽບຫັ້ນເດ້ ເຮືອນຫຼັງ ເຮືອນຫຼັງນີ້ບໍ່? ພຸ້ນໆ. ຕອນເຊົ້າກໍຢູ່ຫັ້ນ ມີແຕ່ລາວບໍ່ໃຫ້ຄູ່ມື້? ບາງເທື່ອມີແຕ່ລາວຫັ້ນແຫຼະໃຫ້. Angai lưn ban amai chơi hả? Apa angai pe nek? Mani wong ah? Apa kan mon na? ເພິ່ນວ່າເຮືອນຫຼັງນັ້ນ. ຢູ່ບໍ່? ບໍ່ຈັກ. ອ້າວ ໃຜມາໃຫ້ລະຂອງກິນມື້ໜຶ່ງ? ລູກຫຼານເພິ່ນຢູ່ຫັ້ນ ເພິ່ນວ່າຍັງ ຍັງ ແມ່ລຽບຫັ້ນໄປ ຍັງ. ມີແຕ່ມອບແລ້ວກໍມີແຕ່ໃຫ້ເອື້ອຍລາວກັບເອົາໄວ້ຫັ້ນ. ກໍມີແຕ່ວ່າຈັ່ງຊີ້ ຊິມອບໃຫ້ທາງແມ່ເຖົ້າຫັ້ນ ແລ້ວກໍຊິມອບໃຫ້ ຊິແນວໃດ ມອບເອື້ອຍ ເອື້ອຍໄປໃຫ້ເນາະ. ບອກເຂົາເດີ ບອກເຂົາ ໂດຍ ວ່າເຄື່ອງທີ່ ບອກໃຫ້ ລ້ຽງລາວນະ. ແມ່ນ. ເກມເລີຍວ່າຊິມອບລາວ ແລ້ວ ຜູ້ຈະຕັກນ້ຳໃຫ້ລາວ. ຜູ້ນີ້ບໍ່ຕັກນ້ຳ? ແມ່ນ. ຫຼານລາວບໍ່ ລູກຫຼານບໍ່? ກໍລູກຫຼານນັ້ນແຫຼະ ແຕ່ກີ້ບໍ່ແມ່ນເພິ່ນຊິເປັນແນວນີ້. ເຂົາເອີ້ນວ່າເປັນອີ່ຫຍັງນີ້? ຈັກ ຖືກຂອງເຂົາ. ຖືກຂອງ ມັນເປັນຕາຢ້ານແທ້. ຫາກເວົ້າໄດ້ ຍ່າງໄດ້ຢູ່. ແລ້ວກໍຈື່ປົກກະຕິຢູ່ບໍ່? ຈື່. ເວົ້າປົກກະຕິ. ຫາກລາວເວົ້າບໍ່ສູ່ແຈ້ງປານໃດແຫຼະ. ຜູ້ນີ້ເນາະ ທີ່ຕັກນ້ຳໃຫ້ທາງແມ່ຕູ້ນີ້ເນາະ. ແມ່ນ. ໂອເຄ ພີ່ນ້ອງເອີຍ ເວລາຍ້າຍຫ້າງເນາະ ມີແຕ່ວ່າຊິມອບໃຫ້ທາງແມ່ຕູ້ເລີຍ ຊິໃຫ້ເພິ່ນຈັບ ແລ້ວກະເພິ່ນມ້ຽນບໍ່ເປັນດອກເນາະ ແຕ່ໃຫ້ທາງເອື້ອຍ ໄປ ຈັບ ແລ້ວກໍເອົາໄປໃຫ້ທາງຜູ້ທີ່ລ້ຽງເພິ່ນເດີ. ໂດຍ. ເພາະວ່າຕອນນີ້ບໍ່ມີໃຜເຮັດ ບໍ່ມີໃຜຢູ່ເຮືອນນະ ພີ່ນ້ອງເອີຍ. ເດີ ນົກກໍເນ ດອກເອົາແມ່ເດີ ມີ ແວ່ໝີ່ ແວ່ບອຍ ແວ່ສະບູ ແຟັບ ແວ່ປາແດກ ແວ່ສະບູກ້ອນ ເອົາແມ່ເດີ. ຂອບໃຈ. ໂດຍ ໂດຍ ໂດຍ. ຂອບໃຈ. ອາຍຸໝັ້ນຄົນຍືນເດີແມ່ເດີ. ໄປລຳ ລຳເນາະ. ໄປລຳ. ໄຫຼ ເຢ ເຢກໍຕັດ ຊົມເຊີຍດີໃຈ. ໂດຍ ໂດຍ ໂດຍ. ນັ້ນວ່າຈັ່ງໃດ? ຊົມເຊີຍດີໃຈໄງ ເລື່ອງ ຢາ ຕົວເອງຊົມເຊີຍດີໃຈທີ່ທີມງານມາຊ່ວຍເຫຼືອ ເພິ່ນວ່າ. ອໍ ຊົມເຊີຍດີໃຈທີ່ທີມງານມາຊ່ວຍເຫຼືອ. ໂດຍ ໂດຍ ໂດຍ. ເອົາ ມີແຕ່ຈັ່ງຊັ້ນລະເດີ ລູກຊິໄດ້ກັບກ່ອນ ໄດ້ຍິນບໍ່? ໂຈ້ເດີ ເດີ ກູໂຈ້ເດີ. ເຈົ້າ. ເພິ່ນວ່າຈັ່ງຊິອວຍພອນໃຫ້. ຊິອວຍພອນບໍ່? ເອົາ ອວຍພອນ. ອາຣາຫັ້ນແຕ້ມແຕ້ມໃຫ້ອາດາເດືອງ ໃນກະດາດຕະເວັງເນາະ ເດືອງອາໄມອວຍພອນດອງຫາດອ ອາຣາຫັ້ນແຕ້ມ. ອາວແຕ້ມ ເວີຍ ຍັງໄປເດີນ ໄປຢາມເລີຍ ຍັງໄປກະເອ ໄປຢາມໄປເລີຍ ໄປດອງ ແລ້ວກໍຕັ້ງວ່າດອກໄກ່ດອກ ດອກອາຍ ຢາມເລີຍ ຢາເວທີອີສານ ທີ່ກັບໃຈ ອັນໄງລະ ໄງໂຈ ໄງອັດ ໄງຢາມ ອາຕິ ໄປໂຈ ໄປໂບ ໄປເລີຍ ອາໄລແດບໄປດອງ ໄປຊອຍກັງເອຍ ອາໂນ ນະແຮງໂນກະເຮີ ມາໃຫ້ພອນນີ້ ອາໄລແດບກະ ໄປໃນກະກະ ເພິ່ນໃຫ້ພອນວ່າຫັ້ນລະວ່າ ເວົ້າ ໂອ້ ເລົ່າເລື່ອງ ເລົ່າເລື່ອງ ເພິ່ນໃຫ້ພອນ ໃຫ້ພອນບໍ່? ຄິດວ່າເລົ່າເລື່ອງ. ໃນກະກະ ອາໄລແດບອນ ກຸລະກະ ພໍແລ້ວ ເພິ່ນບໍ່ໄດ້ອວຍພອນແລ້ວ. ພໍເນາະ ສາທຸ ໂອເຄ ຊິໄດ້ກັບກ່ອນເດີ ບັດນີ້ເດີ. ໂອເຄ ມີແຕ່ເກັບມ້ຽນແລ້ວເອົາໄປໃຫ້ຜູ້ທີ່ລ້ຽງເພິ່ນເດີ. ໄປໃຫ້ແລ້ວກໍ ຊິເມືອແລ້ວ. ລືມບອກເບົາຕູນເດີ ນີ້ເດີ. ເບົາຕູນ ມາຊຸດກ່ອນນີ້ ເບົາເຈັບກັບເບົາຝົນ. ມາເທື່ອນີ້ນີ້ ເບົາຕູນກັບເບົານົງ. ເຈົ້າຢາມຈຸໄລ. ດຽວຊິ ໂດຍ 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 ກັບກ່ອນເດີ. ອາດຈະໄດ້ຕັກ ໂດຍ ຂອບໃຈຫຼາຍເອື້ອຍ. ຂອບໃຈ. ບໍ່ໄດ້ມີຫຍັງໃຫ້ເດ້. ບໍ່ເປັນຫຍັງ. ກະສ່ຳເຮັດບຸນນຳກັນຫັ້ນລະ. ແມ່ນ. ໂອເຄ ພີ່ນ້ອງເອີຍ ໂອ້ຍ ຮ້ອນເດ້ ຮ້ອນແທ້ຮ້ອນວ່າ. ຈັກນາທີເບິ່ງ 17 ໂອເຄ ໄດ້ແລ້ວ ປານນີ້ຊັ້ນ. ໂອເຄ ພີ່ນ້ອງເອີຍ ໂອເຄ ຂອບໃຈຫຼາຍໆເດີ. ລາກັນດົງດັງຫາກັນລຽບ ໄງບ້ານນາໄມໂດເກີ ຢາລະກູດົງດັງໂນໄວ ຕັກດັງອາໄມຈາໄວ ຫຼືວ່າມັນດັງມັນນີວົງຕັກ ນີ້ເດທີ່ກັບຕົວລະລີ ຫຼືວ່າມັນດອກໂດບັດມັນນີວົງອະເລື່ອງອະມັນແຕ້ມອະ ມັນດັງມັນນີວົງຕັກອະ ໂນຊຸມໂນ. ແຕ່ກູ ກູດອກມາ ເພິ່ນວ່າຕົວເອງມ້ຽນເອງ. ມ້ຽນເອງບໍ່? ບັດເຂົາມາຕົວເອງຊິບອກໃຫ້ເຂົາ. ໂອ້ ນັ້ນກໍໄດ້ຄືກັນ. ເພິ່ນຊິມ້ຽນເອງ ບັດອັນຜູ້ທີ່ເບິ່ງຫັ້ນມາ ເພິ່ນຊິໃຫ້ເອງ. ໄດ້ຄືກັນຊັ້ນ. ໂອເຄ ຕົວເອງບອກເອງ. ໂດຍ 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 ເອງເພິ່ນວ່າ. ໂດຍ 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 ໂອເຄ ນະ ພີ່ນ້ອງເນາະ ກໍເປັນທີ່ຮຽບຮ້ອຍ ພີ່ນ້ອງເນາະ ກໍບ່າວຕູນກໍມາ ບໍ່ໄດ້ມາດົນໆ ຄືທີ່ບອກກັນແລ້ວນີ້. ແຕ່ວ່າກ່ອນຊິກັບກໍເບິ່ງອັບເດດກ່ອນ ອ້ອມຂ້າງກ່ອນ ພີ່ນ້ອງເອີຍ. ນີ້ ນີ້ແຫຼະເຮືອນທີ່ເຮົາມາເຮັດສາມຄົນ ເຮືອນຫຼັງນີ້ມີບ່າວເຈັບ ບ່າວຕູນ ບ່າວນົງ. ບໍ່ໄດ້ເບິ່ງຄລິບຕັ້ງແຕ່ຕອນນັ້ນດົນແລ້ວ ພີ່ນ້ອງເອີຍ. ທີ່ມານຳກັນຕອນນັ້ນ ເຮືອນຫຼັງນີ້ແຫຼະມາເຮັດ. ດຽວບ່າວຕູນກັບບ່າວນົງກໍມາແຕ່ມື້ດຽວ ບໍ່ໄດ້ຊິແລ້ວ ບໍ່ໄດ້ບ່າວເຈັບເພິ່ນມາຊ້ຳແລ້ວເລີຍ ເພາະວ່າໄດ້ໄປທາງອື່ນແດ່ ພີ່ນ້ອງເອີຍ ໄປທາງບ້ານທົ່ງຫວາຍ ເຮືອນນ້ອງສາລີຕອນນັ້ນ ພີ່ນ້ອງເອີຍ ໄປເຮັດໃຫ້ນ້ອງສາລີເພິ່ນ. ນີ້ ຮ້ອນແຮງ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກະເປັນທີ່ຮຽບຮ້ອຍ ທັງໄປຫາໄປຢ້ຽມໄປຢາມທາງແມ່ເຖົ້າເພິ່ນ ເພິ່ນກະສະບາຍດີຢູ່ ພີ່ນ້ອງເອີຍ. ກະອີ່ຕົນເນາະ ກະລູກຫຼານເພິ່ນກະປ່ຽນກັນເບິ່ງ ປ່ຽນກັນແຍງ ພີ່ນ້ອງ. ຖ້າຊິໃຫ້ຜູ້ນີ້ຜູ້ນັ້ນເບິ່ງໂດຍສະເພາະເລີຍ ມັນກະບໍ່ໄດ້ວຽກບໍ່ໄດ້ງານ ກະຜູ້ໃດວ່າງຜູ້ນັ້ນເບິ່ງ ປະມານນັ້ນແຫຼະ ທາງແມ່ເຖົ້າອັນນີ້. ໂອເຄ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງແມ່ຕິວເດີ ທີ່ ອັນນ່າ ໃຫ້ ເອີ້ນວ່າ ງົບທາງບ່າວນົງ ໃຫ້ບ່າວນົງຈັດເປັນຖົງຢາງຊີບພີ່ນ້ອງເນາະ. ກໍຖືວ່າມື້ນີ້ບ່າວຕູນໄດ້ເອົາຖົງໜຶ່ງພີ່ນ້ອງເອີຍ ເອົາມາໃຫ້ທາງແມ່ຕູ້. ຈັ່ງໃດກໍຂໍຂອບອົກຂອບໃຈທາງແມ່ຕິວຫຼາຍໆ ແລ້ວກໍຂໍໃຫ້ແມ່ຕິວຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມກາຍປາດຖະໜາເດີແມ່ເດີ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.